ຖືວ່າແລ້ວເສັດສິ້ນເປັນທີ່ຮຽບຮ້ອຍແລ້ວ ສົມບູນທຸກຢ່າງແລ້ວເນາະ ເວົ້າງ່າຍໆກໍໄດ້. ລະຫວ່າງໂຕບ້ານກັບເຮືອນຄົວນີ້ ມຸງອອກມາກໍເປັນສີດຽວກັນເນາະພີ່ນ້ອງເນາະ ງາມເນາະພີ່ນ້ອງ ຖືວ່າໂອເຄແລ້ວ. ເອົ້າ ຄັນຊັ້ນກະບ່າວແອນກະຈະໄດ້ພາພໍ່ແມ່ພີ່ນ້ອງ FC ເລາະເບິ່ງບັນຍາກາດອີກເລັກໆນ້ອຍໆ ຫຼັງຈາກທີ່ນີ້ແຫຼະ ມຸງແລ້ວ ເພິ່ນກະໄດ້ໃສ່ແປ້ນລົມອ້ອມເບິດທຸກຂ້າງເນາະພີ່ນ້ອງເນາະ. ນີ້ແຫຼະ ດຽວເລາະເບິ່ງກ່ອນ ເລັກໆນ້ອຍໆ ພີ່ນ້ອງເອີຍ. ຖືວ່າໂອເຄ ອອກມາກໍຄ່ອນຂ້າງຈະງາມຫຼາຍ. ກ່ອນອື່ນລູກແຕກໍຂອບບຸນຂອບຄຸນແມ່ກົງມາລີ ກັບແມ່ໂຈລີ ກັບແມ່ນາ ໃຫ້ແມ່ຢູ່ດີມີແຮງທັງສາມທ່ານ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ເທດເຮືອນໃຫ້ລູກ ສາທຸ. ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນ ອີກແລ້ວ. ເອົາ ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ກໍຍັງຢູ່ບ້ານຂອງນ້ອງແຕເພິ່ນອີກຄືເກົ່າເດີພີ່ນ້ອງເອີຍ. ເປັນບັນຍາກາດຍາມແລງໆເນາະພີ່ນ້ອງເນາະ ບັນຍາກາດ 5 ໂມງແລງແລ້ວ ແຕ່ກໍຍັງຢູ່ບ້ານຂອງນ້ອງແຕເພິ່ນນີ້ແຫຼະເນາະ. ກະຫຼັງຈາກທີ່ບ່າວແອນໄດ້ໄປສັ່ງອາລູຊິງມາ ຫຼັງຈາກນັ້ນບ່າວແອນກະໄດ້ໃຫ້ຊ່າງເພິ່ນມາລົງມືເຮັດເລີຍເນາະພີ່ນ້ອງ ຫຼືວ່າມາລົງມືມຸງເລີຍ ເພາະວ່າຢາກໃຫ້ມັນເສັດສິ້ນ. ກະຫຼັງຈາກທີ່ມຸງຫຼັງຄາເສັດສິ້ນເນາະ ກະອາດຈະດຳເນີນການນີ້ແຫຼະ ເລື່ອງຫ້ອງຄົວກັບຫ້ອງນອນຂອງນ້ອງແຕນີ້ແຫຼະເນາະ. ເຫດຜົນທີ່ເຮັດຫ້ອງນອນຢູ່ຕາລ່າງກະຍ້ອນນ້ອງແຕເພິ່ນນາ ເພິ່ນຍັງບໍ່ແຂງແຮງປານໃດ ເລື່ອງແຂ້ງຂາເພິ່ນຫັ້ນແຫຼະເນາະພີ່ນ້ອງເນາະ. ກະເລີຍເຮັດດ້ານລ່າງເນາະພີ່ນ້ອງເນາະ ເຮັດດ້ານລ່າງເພື່ອວ່າໃຫ້ເພິ່ນນອນຢູ່ດ້ານລ່າງ ຖ້າວ່າຂຶ້ນໄປມັນກະຈະຍາກຫັ້ນແຫຼະ. ກະມີແຕ່ວ່າຫຼັງຈາກທີ່ເພິ່ນແຂງແຮງແລ້ວ ກະໃຫ້ເພິ່ນຂຶ້ນໄປນອນຢູ່ຂ້າງເທິງ ກະສຸດແລ້ວແຕ່ເພິ່ນເນາະພີ່ນ້ອງເນາະ. ເຊິ່ງມື້ວານນີ້ທາງບ່າວແອນກະໄດ້ໂທໄປຄຸຍກັບນ້ອງເນາະ ແລ້ວກໍບອກກໍສອນນ້ອງນີ້ແຫຼະ ກ່ຽວແກ່ກັບການທີ່ຜູ້ໃຫຍ່ຊ່ວຍ ແລ້ວກໍໃຫ້ນ້ອງເພິ່ນນີ້ແຫຼະ ຂອບບຸນຂອບຄຸນ ຫຼືວ່າອວຍພອນໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນຫັ້ນແຫຼະເນາະພີ່ນ້ອງເນາະ. ເອົາ ກໍປະມານນີ້ແຫຼະເນາະ. ກ່ອນອື່ນບ່າວແອນກໍຂໍຂອບບຸນຂອບຄຸນໄປຍັງທາງແມ່ນາເພິ່ນຫຼາຍໆ ທີ່ໃຫ້ບ່າວແອນມາເປັນສະພານບຸນໃຫ້ໃນຄັ້ງນີ້. ບ່າວແອນກໍຂໍອວຍພອນໃຫ້ແມ່ເພິ່ນຈົ່ງມີແຕ່ ບ່າວແອນກໍຂໍອວຍພອນໃຫ້ແມ່ເພິ່ນຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາສະຈາກໂລກໄພໄຂ້ເຈັບທຸກສິ່ງທຸກຢ່າງ. ຂໍໃຫ້ຄອບຄົວຂອງເພິ່ນມີແຕ່ຄວາມສຸກຄວາມຈະເລີນ ແລະກໍຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທຸກກຳລັງໃຈທີ່ເຂົ້າມາຮັບຊົມຄລິບບ່າວແອນຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ ເພາະວ່າບ່າວແອນກະໄດ້ລາຍໄດ້ຈາກພໍ່ແມ່ພີ່ນ້ອງ FC ເບິ່ງໂຄສະນາຫັ້ນແຫຼະເນາະພີ່ນ້ອງເນາະ. ຖ້າວ່າພໍ່ແມ່ພີ່ນ້ອງ FC ເບິ່ງໂຄສະນາໃຫ້ ບ່າວແອນກະບໍ່ໄດ້ຫຍັງ. ຈັ່ງໃດກໍຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທຸກກຳລັງໃຈ. ເອົາ ພີ່ນ້ອງເອີຍ ກໍປະມານນີ້ແຫຼະ ສຳລັບຄລິບນີ້ ກະຫຼັງຈາກທີ່ເພິ່ນມຸງແລ້ວ ບ່າວແອນກະຈະໄດ້ໄປອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງວ່າ ຫຼັງຈາກທີ່ມຸງແລ້ວ ຕອນທີ່ບໍ່ທັນມຸງ ມັນຈະແຕກຕ່າງກັນບໍ່ເນາະພີ່ນ້ອງເນາະ. ເອົາ ກໍປະມານນີ້ ກໍຊັ້ນກໍເຂົ້າໄປຂ້າງໃນເລີຍພີ່ນ້ອງເອີຍ. ແລ້ວເສັດສິ້ນເປັນທີ່ຮຽບຮ້ອຍແລ້ວ ສົມບູນທຸກຢ່າງແລ້ວເນາະ ເວົ້າງ່າຍໆກໍໄດ້. ລະຫວ່າງໂຕບ້ານກັບເຮືອນຄົວນີ້ ມຸງອອກມາກໍເປັນສີດຽວກັນເນາະພີ່ນ້ອງເນາະ ງາມເນາະພີ່ນ້ອງ ຖືວ່າໂອເຄແລ້ວ. ເອົາ ຄັນຊັ້ນກະບ່າວແອນກະຈະໄດ້ພາພໍ່ແມ່ພີ່ນ້ອງ FC ເລາະເບິ່ງບັນຍາກາດອີກເລັກໆນ້ອຍໆ ຫຼັງຈາກທີ່ມຸງແລ້ວ ເພິ່ນກະໄດ້ໃສ່ແປ້ນລົມອ້ອມເບິດທຸກຂ້າງເນາະພີ່ນ້ອງເນາະ. ດຽວເລາະເບິ່ງກ່ອນ ເລັກໆນ້ອຍໆ ພີ່ນ້ອງເອີຍ. ຖືວ່າໂອເຄ ອອກມາກໍຄ່ອນຂ້າງຈະງາມຫຼາຍ. ສ່ວນເລື່ອງການເຈາະນ້ຳບາດານກະຍົກໃຫ້ເປັນໜ້າທີ່ຂອງບ່າວຈິດເນາະພີ່ນ້ອງເນາະ. ກໍບໍ່ຮູ້ວ່າບ່າວຈິດເພິ່ນຊິໄປເຈາະທາງໃດ. ອັນນີ້ທາງເຮົາກະຍົກໃຫ້ເພິ່ນອັນນັ້ນເນາະພີ່ນ້ອງເນາະ. ກໍຖືວ່າຫຼັງຈາກທີ່ມຸງອອກມາແລ້ວກໍຖືວ່າງາມເດ້ພີ່ນ້ອງເອີຍ ງາມ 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 ກະໂອເຄ ເວົ້າງ່າຍໆກໍໄດ້ພີ່ນ້ອງເອີຍ. ກະຫ້ອງ 5 ຄູນ 5 ກະຖືວ່າໂອເຄເນາະພີ່ນ້ອງເນາະ ກະຖືວ່າຮົ່ມຫຼາຍ. ຫຼັງຈາກນີ້ກະ ຫຼັງຈາກທີ່ແລ້ວມຸງຫຼັງຄາເນາະພີ່ນ້ອງເນາະ ບ່າວແອນກະຈະດຳເນີນການເລື່ອງນີ້ແຫຼະ ຫ້ອງຄົວຫ້ອງນອນໃຫ້ນ້ອງແຕຕໍ່ ແລ້ວກະຈະຫາຊ່າງເນາະພີ່ນ້ອງເນາະ. ອັນນີ້ກະຄືຊ່າງຈຳເປັນເດີພີ່ນ້ອງ ບ່າວແອນຂໍເພິ່ນມາ ເພາະວ່າເພິ່ນກະມີວຽກຄືກັນ ເພາະວ່າເພິ່ນກະເຮັດເຮືອນຢູ່ບ້ານນາຊາຍ ແຕ່ວ່າບ່າວແອນນະຂໍເພິ່ນມາວ່າມາຊ່ວຍວຽກທາງບ່າວແອນແດ່ ຈັກມື້ຈັກໃດເນາະພີ່ນ້ອງເນາະ. ສ່ວນແມ່ນວ່າເສົາອັນນີ້ຍັງຈະເອົາມາຢູ່ເສົາໜຶ່ງເນາະພີ່ນ້ອງ ເພາະວ່າມັນ ມັນອັນນ່າແຮງຫັ້ນນະ ມັນອ່ອນແຮງ ຄືເພິ່ນຄ້ຳໄວ້ຊື່ໆ. ດຽວຖ້າວ່າຊ່າງຄົນທີ່ມາເຮັດພື້ນນີ້ ເຮັດພື້ນນີ້ແລ້ວ ບ່າວແອນກໍຊິຫາເພິ່ນຕັ້ງຂຶ້ນເລີຍເນາະພີ່ນ້ອງເນາະ ຕັ້ງຂຶ້ນແລ້ວກໍໃຫ້ເພິ່ນໃສ່ແປ້ນລົມໃຫ້ໃນຫັ້ນເນາະພີ່ນ້ອງ. ເພາະວ່າຖ້າວ່າເຮົາໃສ່ແປ້ນລົມກ່ອນແລ້ວ ຢ້ານມັນເກະກະເວລາທີ່ເຮົາໃສ່ເສົາເດ້ ເພາະວ່າມັນຈຸກັນເລີຍ. ປະມານນີ້ແຫຼະພີ່ນ້ອງເອີຍ. ກະບ່າວແອນກໍໄດ້ສັ່ງແລ້ວເສົາ ແຕ່ວ່າບ່າວໂອລິນະຈະເປັນຄົນເອົາມາ ມື້ອື່ນບໍ່ ຫຼືວ່າມື້ຮື ອັນນີ້ເຮົາກໍຍັງບໍ່ແນ່ໃຈ ເພາະວ່າຈະໃຫ້ເພິ່ນໃສ່ແປ້ນລົມໃຫ້ ເພາະວ່າເຮົາຈະໃສ່ກ່ອນແລ້ວ ຢ້ານມັນເກະກະກັບຕອນໃສ່ເສົາບັດສຸດທ້າຍ. ຖ້າວ່າປົດອັນນີ້ອອກນີ້ ມັນອ່ອນປຶບລົງມາແລ້ວໄດ໋ພີ່ນ້ອງເອີຍ. ປົດອັນນີ້ອອກ ມັນອ່ອນປຶບລົງ ເພາະວ່າມັນກວ້າງແຮງ ບໍ່ແມ່ນ 3 ແມັດ ເພາະວ່າລົງອັນນີ້ເຈົ້າວ່າ ເກືອບໆ 3 ພຸ້ນແຫຼະເນາະ 3 ແມັດເນາະ. ຖ້າວ່າຄ້ອນດຳແມັດປາຍມັນບໍ່ເປັນຫຍັງເນາະພີ່ນ້ອງ ແຕ່ວ່າອັນນີ້ມັນຖືວ່າອ່ອນແຮງ. ເອົາ ກໍຫຼັງຈາກທີ່ແລ້ວ ຢ່າພາໄປໄດ໋ນະ ຢ່າພາໄປໄດ໋ ພີ່ມານັ່ງພີ້ກ່ອນ ເອົາເງິນກ່ອນໄດ໋. ເອົາເງິນກ່ອນໄດ໋ ຫຼັງຈາກທີ່ແລ້ວແລ້ວກໍໄດ້ ເພາະວ່າຂໍແຮງມາຊ່ວຍເດ້. ຄືທາງຊຸມລຸງແລ້ວກໍມີວຽກມີງານຢູ່ ແຕ່ວ່າເພິ່ນກະນີ້ແຫຼະ ມາຊ່ວຍ ເພາະວ່າມັນບໍ່ມີຄົນຊ່ວຍເດ້ ມັນກະຈຳເປັນເນາະ. ຄືທາງບ່າວແອນເວົ້າກັບຊຸມລຸງນະ ລ້ານຫ້າເນາະພີ່ນ້ອງເນາະ. ແລ້ວທີນີ້ທາງແມ່ເພິ່ນນະໃຫ້ໄປຊື້ຢູ່ຊື້ກິນ ເພາະວ່າບ່າວແອນນະບໍ່ໄດ້ພາຊຸມລຸງນະໄປກິນເຂົ້າເບິດມື້ເນາະ ເພາະວ່າມັນບໍ່ມີບ່ອນເຮັດກິນຫັ້ນແຫຼະ ຫຼືວ່າບໍ່ມີບ່ອນຊື້ກິນເນາະພີ່ນ້ອງເນາະ. ແລ້ວກະຊິໃຫ້ຄ່ານ້ຳມັນທາງລຸງເພິ່ນນຳແດ່. ດຽວນັບກ່ອນເນາະພີ່ນ້ອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 7. ສ່ວນໂຕນີ້ນະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15. ສ່ວນໂຕນີ້ນະ ເປັນເງິນຄ່າສ້າງເດີ ຄ່າສ້າງນີ້ 15 ລ້ານຫ້າເນາະ ລ້ານຫ້າ ຮັບແລ້ວ ລ້ານຫ້າ ແລ້ວກະສ່ວນໂຕນີ້ນະ ຄ່ານ້ຳມັນ ສ່ວນໂຕນີ້ນະ ໃຈຫຼາຍ ຄ່າກິນເຂົ້າພວກເຈົ້າ. ເອົາ ຂອບໃຈ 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 ເພາະວ່າບໍ່ໄດ້ພາໄປກິນເຂົ້າເດ້ ມີແຕ່ລ້ຽງແຕ່ເອັມຮ້ອຍກັບນ້ຳຂຽວ. ມັນບໍ່ມີເວລາຫັ້ນນະພີ່ນ້ອງ ເວົ້າງ່າຍໆ ກໍມັນບໍ່ມີບ່ອນເຮັດກິນ ມັນບໍ່ມີບ່ອນກິນ. ຄັນວ່າເຮົາຊິແລ່ນໄປກິນຢູ່ບ້ານນາຊາຍ ມັນພັດ ເພື່ອກັບມາມັນກະ ເສຍເວລາອີກ ຄືເກົ່າ ເສຍເວລາ ເວລາ. ຂະນະນີ້ກະຂໍເວລາທາງລຸງກັບພໍ່ເພິ່ນນະພີ່ນ້ອງເອີຍ ເພາະເພິ່ນກະເຮັດງານເດ້ ຢູ່ບ້ານນາຊາຍ ເພິ່ນກະຮັບງານກັນ ແຕ່ວ່າມັນຈຳເປັນ ຄືທາງຜູ້ຫຼັກຜູ້ໃຫຍ່ເພິ່ນວ່າຢາກໃຫ້ມັນແລ້ວຫັ້ນນະ ເພິ່ນຢາກເບິ່ງວ່າຫຼັງຈາກທີ່ມຸງອອກມາມັນເປັນແບບໃດ. ເພິ່ນກໍເລີຍວ່າຢາກໃຫ້ມັນແລ້ວໄວໆຫັ້ນແຫຼະ. ກໍມີແຕ່ວ່າຫຼັງຈາກນີ້ກໍນີ້ແຫຼະ ຫາຊ່າງຄົນອື່ນມາແລ້ວຊິໃຫ້ເວົ້າກັບເພິ່ນແຫຼະ ໃຫ້ເພິ່ນຕັ້ງເສົາຂຶ້ນໃຫ້ນຳ. ໂຕນີ້ ຕັ້ງກໍໄດ້ດອກ ບໍ່ຍາກດອກ ຂອງມັນໄດ້ແບບເປີດໆ ມັນໄດ້ຍໍເສົາຕັ້ງຊື່ ກໍເທ ແມ່ນ ພື້ນຊື່ ເທພື້ນ ເທກັນເປື້ອນ ເທກັນເປື້ອນ. ເພິ່ນຄືວ່າຊິຍັງອັນນັ້ນຢູ່ເດ້ ເພິ່ນຊິຂັ້ນຫ້ອງເນາະ ຫ້ອງນອນ ແລະກໍຫ້ອງຄົວ. ຖ້າສົມມຸດວ່າຊຸມເຈົ້າມາເຮັດນີ້ໄດ້ບໍ່ ສົມມຸດຫັ້ນນະ ຄັນວ່າບໍ່ສະດວກກໍບໍ່ເປັນຫຍັງຫັ້ນນະ. ຢ້ານບໍ່ທັນ ຢ້ານບໍ່ແລ້ວ ຢ້ານບໍ່ແລ້ວວຽກຕົວນັ້ນ. ຈັນກໍຖ້າແດ່ ຄັນວ່າມາດຳໜ້ອຍໄດ້ຢູ່ເນາະ ດຳມື້ຕໍ່ມື້ ມັນຢ້ານບໍ່ທັນ ຄັນວ່າມາເຮັດນັ້ນພັດມັນຕ້ອງໃຊ້ເວລາອີກ ເປັນວັນເສົາວັນທິດ ໄດ້ ບໍ່ໄດ້ເອົາລູກ. ນີ້ກັບໄປເອົາລູກ ບໍ່ທັນນະຕິ ບໍ່ທັນ ວ່າບໍ່ການ ເບິ່ງຕາມສະຖານະການມັນເນາະ. ເບິ່ງ ເພາະວ່າທາງນັ້ນກໍຄາວຽກເດ້ພີ່ນ້ອງເອີຍ ເພິ່ນກໍເຮັດງານຫຼາຍບ່ອນ. ອັນນີ້ກໍຄືການຖາມເບິ່ງຫັ້ນນະ. ຄັນວ່າບໍ່ໄດ້ກໍບາງທີຊ່າງມາເຮັດຫ້ອງນ້ຳກໍໃຫ້ເພິ່ນຮັບງານຕໍ່ຫັ້ນນະ. ແມ່ນລະ ໃຫ້ງານຕໍ່ ເພິ່ນຊິຂັ້ນຫ້ອງ ເຮັດສອງຫ້ອງ ເພື່ອວ່າໃຫ້ນ້ອງແຕມາຢູ່ຫັ້ນແຫຼະ. ນີ້ແຫຼະ ກໍປະມານນີ້ແຫຼະ ເພາະວ່າກໍຈົນຄ່ຳຈົນມືດເນາະ ເພາະວ່າຊ່າງມາກໍ 11 12 ໂມງ ກໍພາວເຮັດໃຫ້ມັນແລ້ວເລີຍ. ນີ້ແຫຼະ ແຕ່ກ່ອນບ່າວແອນກໍເຮັດງານກໍ່ສ້າງນຳລຸງນີ້ແຫຼະພີ່ນ້ອງເອີຍ ເຮັດງານກໍ່ສ້າງຕາກແດດແຍ່ງໆກັນຈົນ 2 ປີເນາະ. ກ່ອນຈະມາເຮັດຢູທູບ ກໍຖືວ່າລຳບາກໄດ໋ ເພື່ອຊິໄດ້ເງິນເນາະພີ່ນ້ອງ. ມັນກໍເປັນງານທີ່ໜັກໄດ໋ ເຮັດງານກໍ່ສ້າງນີ້ ບໍ່ແມ່ນວ່າບໍ່ໜັກໄດ໋ ເພື່ອຈະໄດ້ເງິນແຕ່ລະກີບແຕ່ລະບາດ. ອັນນີ້ແຫຼະ ທາງແມ່ເພິ່ນກໍມີນ້ຳໃຈໃຫ້. ເອົາ ຈັ່ງໃດບ່າວແອນກໍຂໍ ອວຍພອນໃຫ້ ຂອບໃຈຫຼາຍໆແລ້ວ ໃຫ້ຊ່ວຍນ້ອງນຸ່ງກໍໄດ້. ໂດຍ. ນ້ອງຊ່ອງໜຶ່ງຍາດເວລາມານີ້ ຂອບໃຈຫຼາຍໆທີ່ເພິ່ນ ໃຫ້ເດີນເຮືອງໄປຕໍ່ໜ້າ. ໂດຍ ເອົາ ຈັ່ງໃດບ່າວແອນກໍຂໍຂອບຄຸນຂອບຄຸນທັງລຸງກັບພໍ່ຫຼາຍໆ ທີ່ສະຫຼະເວລາມາໃຫ້ເນາະ. ຈັ່ງໃດບ່າວແອນກໍຂໍອວຍພອນໃຫ້ທັງແມ່ນາເພິ່ນຈົ່ງມີແຕ່ສຸຂະພາບເຂັ້ມແຂງ ແຂງແຮງ ປາສະຈາກໂລກໄພໄຂ້ເຈັບ ທຸກສິ່ງທຸກຢ່າງ ຂໍໃຫ້ຄອບຄົວທັງແມ່ເພິ່ນມີແຕ່ຄວາມສຸກຄວາມຈະເລີນຫັ້ນແຫຼະ. ຈະເລີນແຫຼະ ທີ່ໄປກໍໄດ້ ຈະໄດ້ເຮັດນັ້ນກັນໄປເລື້ອຍໆ. ໂດຍ ຖ້າວ່າມີການມີງານ ກໍຊິໄດ້ມາຢູ່ດອກ ຊິນຳໃຊ້ທັງລຸງເພິ່ນນີ້ແຫຼະເນາະ ພີ່ນ້ອງເນາະ. ເອົາ ຄັນຊັ້ນກະກັບແລ້ວ ເຮົາກະໄດ້ຄ່ຳແລ້ວບາດນີ້ ຄ່ຳແລ້ວ ເມືອເດີ. ເອົາ ພີ່ນ້ອງເອີຍ ກະຄືວ່າຈ່າຍເງິນໃຫ້ເພິ່ນກະເປັນທີ່ຮຽບຮ້ອຍແລ້ວ. ເອົາ ພີ່ນ້ອງເອີຍ ດຽວມາຢ້ຽມຢາມແມ່ຕູ້ແກ້ວເພິ່ນກ່ອນ. ເຫັນເພິ່ນມາຕັ້ງແຕ່ຫາຢູ່ຫາກິນມື້ກີ້ນີ້. ອ້າວ ສະບາຍດີແມ່ຕູ້. ສະບາຍດີ ສະບາຍດີ. ອໍ ໄດ້ຫຍັງເດ້ໄປຫາມື້ນີ້? ມື້ນີ້ຫັ້ນໄດ້ຂຽດ. ໄດ້ຫຼາຍເຕີບບໍ່? ຫຼາຍເຕີບ. ປົ່ນກິນແລ້ວ. ປົ່ນກິນແລ້ວ. ໂດຍ. ຂຽດຈະນາບໍ່ ຫຼືຂຽດນ້ອຍ? ຂຽດນາ ໂຕນ້ອຍໂຕໃຫຍ່. ຂຽດຈະນານ້ອຍເນາະ. ໂດຍ ຊື່ແດ່. ບັກທິງໄປໃສແລ້ວຄືບໍ່ເຫັນ? ແຕ່ພຸ້ນໄລ່ມັນໜີເດ້ຊະ. ໄປຫຼິ້ນແລ້ວ. ຍັງຫາມັນສວນຄ່ຳຈັ່ງມາບອກມັນຫາ. ມັນກໍໄປຫຼິ້ນພຸ້ນແລ້ວຢູ່ບ້ານ. ໄປຫຼິ້ນກາງບ້ານແລ້ວ. ໄປແລ້ວ. ແລະມື້ໃດຊຸມບ່າວບອດຊິມາຕັ້ງເຮືອນບາດນີ້? ບໍ່ຮູ້ໃດ. ຄືວ່າໄດ້ຍິນຂ່າວໆວ່າມື້ອື່ນນີ້ວ່າຊິຂົນເສົາເຂົ້າມາວ່າ. ບໍ່ຈື່. ຈັກຄືຈັ່ງວ່າເວົ້າແນວນັ້ນແດ່ບໍ່ ຂ້ອຍບໍ່ເຫັນນະວ່າບອດວ່າເດັດ. ມື້ອື່ນຫັ້ນນະ ເພິ່ນວ່າເພິ່ນຊິຂົນເສົາເຂົ້າມາ. ຄືຊິແມ່ນຊະ. ເພິ່ນໜ້າຈະເລີ່ມງານມື້ຮືບໍ່ ຫຼືວ່າມື້ອື່ນເລີຍ ທາງນີ້ທາງບ່າວແອນກະບໍ່ແນ່ໃຈຫັ້ນນະ. ແມ່ນ. ບໍ່ຢ້ານເພິ່ນຂົນໄມ້ມາຊື່ໆ. ບາງທີເພິ່ນກໍອາດຈະຂົນໄມ້ມາປະໄວ້ເນາະ. ໂດຍ. ຫຼັງຈາກນັ້ນເພິ່ນຈຶ່ງຊິໄດ້ມາລົງມືຫັ້ນນະ. ໂດຍ ໂດຍ. ພໍ່ຊ່າງເພິ່ນກໍທຳໃຈໄດ້ແລ້ວບໍ່ ຈຶ່ງກັບມາເຮັດງານຫັ້ນນະ ເພິ່ນກໍໄດ້ແຈກເຂົ້ານຳປ້າວອນແລ້ວຫັ້ນນະ. ເຮັດທານນຳກໍສະບາຍ. ເຮັດບຸນກິນທານນຳແລ້ວ ແຕ່ວ່າເພິ່ນບໍ່ໄດ້ມາຮອດບ່າວແອນຫັ້ນນະ ກໍບໍ່ເປັນຫຍັງຫັ້ນນະ. ເພາະວ່າເພິ່ນບໍ່ໄດ້ເຮັດຊອງຫັ້ນນະ. ບໍ່. ແມ່ນ ຖ້າວ່າເພິ່ນເຮັດຊອງ ເພິ່ນກໍຢາຍຊອງໃຫ້ວ່າ ວິກຄະລາມສາມມື້ບໍ່ ແລ້ວໄປເຮັດອັນນີ້ ເຮົາກໍໄປຫັ້ນນະ ເພິ່ນບໍ່ຮອດ ອັນນີ້ກໍບໍ່ເປັນຫຍັງພີ່ນ້ອງເອີຍ. ບໍ່ເປັນຫຍັງ. ເຮົາກໍຖືວ່າເຮົາໄປທຳບຸນ ເພາະວ່າເຮົາຮູ້ຈັກກັບເພິ່ນເນາະ ເພິ່ນມາຢູ່ໃນນີ້ກໍ ແມ່ນ ເຈັດເປັນເດືອນ. ອ້າວ ເກືອບເດືອນເລີຍ. ເຮົາກໍນັບຖືເພິ່ນສ່ຳພໍ່ຄົນໜຶ່ງ ແມ່ນ ອາຍຸເພິ່ນກໍປະມານກັບພໍ່ເຮົາແລ້ວຫັ້ນນະ. ແມ່ນ. ບ່ອນເຮົາປະຖິ້ມບໍ່ໄດ້ ເຮົາກໍໄປເນາະ. ບ່ອນປະຖິ້ມບໍ່ໄດ້ ລາງເທື່ອເພິ່ນຍາກກໍມີໄປ. ແມ່ນ ແມ່ນ ພໍໄດ້ເພິ່ນເຫັນໜ້າເຫັນໃນເຮົາ. ເຖິງເຮົາຊິບໍ່ໄດ້ຊ່ອຍວຽກກໍໄດ້. ເພິ່ນນະ ສ່ວນຫຼາຍເຂົາເຈົ້າກໍມີແຕ່ແບບເລົ່າຫັ້ນແຫຼ້ວ. ແມ່ນ ແມ່ນ ເລົ່າເອົາບ້ານນອກບ້ານນາເຮົາ. ແຕ່ເລົ່າຫັ້ນແຫຼະ ນ້ອຍດອກຊິເຮັດຊອງນະ. ແມ່ນ ແຕ່ວ່າ ໃຜເຫັນດອກ. ແຕ່ວ່າໝູ່ບ້ານກໍມີແຕ່ວ່າໃສ່ຊອງເລີຍເດ້. ຜູ້ໃດມາ ຜູ້ໃດບໍ່ມາກໍ ແມ່ນ ສະບາຍນະ ເຮົາກໍບໍ່ໄດ້ຍາກໄປເລົ່າເພິ່ນ. ແມ່ນ ມັນກໍສະບາຍ ສະດວກສະບາຍຂຶ້ນ. ອັນນີ້ເຂົາເຈົ້າກໍກະທັນຫັນ. ແມ່ນ ເຮັດກະທັນຫັນຫຼາຍ. ແມ່ນ. ເພິ່ນກໍເຝົ້າໃນເດີ່ນເຮືອນເພິ່ນເອງເລີຍເດ້. ນັ້ນບໍ? ໃນເດີ່ນເຮືອນເລີຍ. ສະບາຍຢູ່ຊັ້ນເນາະ. ເພາະວ່າຄືວ່າເພິ່ນບໍ່ໃຫ້ເອົາເຂົ້າປ່າຊ້າບໍ ອັນນີ້ເວົ້າແຕ່ເຮົາຫັ້ນນະ. ຄືຊິແມ່ນ. ເພິ່ນກໍໄດ້ເສຍອັນຮີດຄອງໃຫ້ໝູ່ບ້ານ. ແມ່ນ. ມີໄກ່ແປດໂຕ ມີເຫຼົ້າບໍ່ ມີເງິນບໍ່ ກໍປະມານນີ້ແຫຼະ. ເຮົາກໍບໍ່ໄດ້ຖາມຈີ້ຈັ້ນຂະໜາດນັ້ນຫັ້ນນະ. ແມ່ນແຫຼະ. ເຮົາກໍຖາມຄ່າວ ໆ ເພື່ອລາວຢູ່ແຕ່ພຸ້ນ. ແມ່ນ ກໍເລີຍເພິ່ນກໍເລືອກຢູ່ໃນເດີ່ນເຮືອນເພິ່ນເອງຫັ້ນແຫຼະ. ທຳມະດາແລ້ວນະ ຮີດຄອງຂອງການຈັດຕັ້ງບ້ານເມືອງ. ແມ່ນ ເພາະເປັນຄົນໝູ່ບ້ານອື່ນຫັ້ນນະ ເພິ່ນກໍ ບ້ານອື່ນມາພັດ ອາໄສຢູ່. ບໍ່ໄດ້ຄອບເຂົ້ານຳອັນນັ້ນ ບ້ານເມືອງເຂົາກໍແມ່ນ ແມ່ນ ດີແລ້ວຍັງເສຍຊ້ຳນະ. ເອົາເພິ່ນຄອບກໍ ຫຍຸ້ງຍາກແຫຼະ ອັນນັ້ນຫັ້ນນະ ການຈັດຕັ້ງເພິ່ນຫຍຸ້ງຍາກແຫຼະຊ້ຳ. ໂດຍ ໂດຍ. ໄປໃສກໍຕ້ອງມີສຳມະໂນຕົວເລກຈັ່ງໄປໄດ້ ຫຍຸ້ງໆຍາກ. ມັນເປັນຫຍັງມາເພິ່ນກໍເບິ່ງ. ໂດຍ ໂດຍ. ຄືຢູ່ນີ້ແຫຼະນີ້ ເປັນຫຍັງມາເພິ່ນຫາກເບິ່ງ. ແມ່ນ ແມ່ນ ແມ່ນ. ເມື່ອກີ້ນີ້ກໍທາງນ້ອງແຕໂທມາ. ເຮັດຫຍັງອີກບາດນີ້? ຢາກມາແລ້ວວ່າ ຢາກມາແລ້ວ ຢາກເບິ່ງເຮືອນ ເຮືອນງາມບໍ່ວ່າ ກໍໂອ້ ເບິ່ງກໍງາມແລ້ວເນາະແມ່ຕູ້. ນີ້ງາມຢູ່ແລ້ວເຮືອນນະ. ບໍ່ຕ້ອງຫ່ວງເລື່ອງງາມແລ້ວເນາະ. ບໍ່ຕ້ອງຫ່ວງກໍໄດ້ ຍັງວ່າ. ແຕ່ເອີຍ ມາກໍດີ ມີເພື່ອນບ້ານຢູ່ນຳກັນນີ້ແຫຼະ. ອັນນີ້ກໍມື້ອື່ນເຂົາປຸກອີກນີ້. ສະແດງວ່າຫຼາຍຄອບຄົວໄດ໋ມາຢູ່ໃນນີ້ເນາະ. ອັນນີ້ຫັ້ນຫຼານພໍ່ບ້ານໄດ໋. ອັນນີ້ຫາແບບວ່າ ອັນຜູ້ນີ້ເປັນເອື້ອຍ ຜູ້ນັ້ນເປັນນ້ອງເດ້. ພີ່ນ້ອງລາວທັງໝົດແລ້ວນີ້. ມາຢູ່ໃກ້ກັນ ມື້ນີ້ລະແຮ່ງດີໃຈຍັງວ່າ. ແມ່ນແຫຼະ. ຖາມກິນນີ້ມັນວ່າມື້ອື່ນ ມັນວ່າປຸບ. ຕອນນັ້ນໄດ້ຖາມ ອັນນີ້ເນາະ. ວ່າຂ້ອຍຖາມມັນຕອນມັນຂີ່ລົດໄຖຖອຍຫຼັງ ມື້ອື່ນປຸບ ມັນວ່າ. ມື້ອື່ນປຸບ. ເຂົາກໍເຮັດມັນແລ້ວໄວແລ້ວນີ້ເນາະ. ແມ່ນ ໆ ຄືວ່າເຫັນກະຕາເຄື່ອງກໍເອົາມານຳ. ຕອນແລກເຂົາຊິມາອີກ ເຂົາກິນເຂົ້າແລ້ວເຂົາຕ້ອງຂົນອີກນະ. ແມ່ນໆໆ ເອົາ ກໍປະມານນີ້ແຫຼະ ພີ່ນ້ອງເອີຍ. ດຽວທາງແມ່ຕູ້ແກ້ວລາວປຸກບ້ານປຸກຊ່ອງກະນີ້ແຫຼະ ຈະມາອັບເດດເນາະ ພີ່ນ້ອງເນາະ. ບາງທີທາງແມ່ຕູ້ແກ້ວລາວໄດ້ນ້ຳບາດານສ່ວນຕົວກໍມີເນາະ ຫຼືວ່າຍັງບໍ່ທັນໄດ້ກໍໃຊ້ນ້ຳນ້ອງແຕກ່ອນ ກໍບໍ່ເປັນຫຍັງ ພີ່ນ້ອງເອີຍ. ເພື່ອນບ້ານຢູ່ນຳກັນ ສາມັກຄີກັນດີທີ່ສຸດ ເພິ່ນວ່າເນາະ. ຢາກໄດ້ເນາະ. ໄດ້ອີ່ຫຼີນີ້ມັນຄືເຮັດນີ້ແລ້ວ ອັນນີ້ກໍໄດ້ພຽງກໍໄດ້. ກໍມີແຕ່ວ່າອົດໃຈລໍກ່ອນ ຫຼັງຈາກທີ່ແລ້ວເຮືອນແລ້ວຊານ ເພິ່ນກໍໜ້າຈະມີໂຄງການຕໍ່ໄປຫັ້ນແຫຼະ. ໂດຍໆ ກໍຄືນ້ອງແຕຫັ້ນແຫຼະ ໃຜຈະຄິດວ່າຊິໄດ້ນ້ຳອີກ ໃຜຈະຄິດວ່າຊິໄດ້ເຄື່ອງຄົວຫັ້ນນະ. ແມ່ນ. ເພິ່ນກໍໄດ້ໄປເລື້ອຍໆ. ຄັນມັນໄດ້ ຄັນມັນເພິ່ນນັ້ນກະຢູ່ພຸ້ນແລ້ວ ເຈາະຢູ່ພຸ້ນ. ມື້ວານນີ້ບ່າວແອນກໍໄປຊື້ໄຟໂຊລາເຊວມາສອງດອກ. ມື້ນ້ອງເພິ່ນມາຂຶ້ນ. ອັນນີ້ກໍເຂົາກໍຕ້ອງເຮັດຮົ້ວນີ້ ເຂົາອອກມານີ້ ເປັນຕອນເປັນຕອນ ໃຫ້ຕອນນັ້ນເລີຍ. ແຕ່ວ່າໂຕນັ້ນມັນເປັນທາງຫຼວງຕິ? ທາງຫຼວງນີ້ ພໍ່ບ້ານເຮັດທາງຫຼວງ. ອໍ ສົມມຸດວ່ານ້ອງແຕອັນເຮັດຮົ້ວໃນນີ້ ກໍທາງແມ່ຕູ້ກໍອອກຫັ້ນກໍໄດ້ເນາະ. ແບບນັ້ນໄດ໋. ແມ່ນ ອອກເດີ່ນຕົວເອງກໍດີທີ່ສຸດຫັ້ນແຫຼະ. ວ່າຈັ່ງລ່ວງ ລ່ວງຕອນເຮັດເຮືອນນີ້ໄດ໋ ຕະກີ້ກໍ ລ່ວງຕອນເພິ່ນມາເຮັດຕັ້ງບ້ານນີ້. ຄັນຢາກປະໄປຊີ້ກໍບໍ່ມີບັນຫາດອກເນາະ ພີ່ນ້ອງເນາະ. ກໍມີແຕ່ວ່າຫຼັງຈາກທີ່ນ້ອງແຕເຮືອນຊານແລ້ວກໍຄັນໄວ້ກໍໂອເຄນະ ພີ່ນ້ອງ. ເຮັດປະຕູໜ້າຕ່າງ ກໍມີແຕ່ວ່າເຮັດປະຕູນ້ອຍ ຖ້າຈະຂ້າມໄປຫາຫຼານນີ້ກໍເນາະ ປະຕູນ້ອຍໆເນາະ ພີ່ນ້ອງ ມັນຈັ່ງໄປມາຫາສູ່ກັນງ່າຍ ເວົ້າວ່າຊັ້ນຊະ. ມັນແບ້ໄດ໋ ເປັນແບ້ຈັກງົວ ປູກຍັງບໍ່ໄດ້ກິນດີເດ້ ຖ້າເບິ່ງກ່ອນ. ຍາມຝົນ ກໍມາໃສ່ແຕ່ຍາມຝົນປູກຫຍັງກໍໄດ້ຫັ້ນ. ແມ່ນໆ ມັນເຕັມທີ່ດອກ ເຄື່ອງປູກບໍ່ແບບນີ້ດອກ ເຈົ້າກໍຊິທ່ຽວໄປທ່ຽວມາເຫັນຢູ່ດອກ. ແມ່ນໆ ເອົາ ກໍປະມານນີ້ເດີ ແມ່ຕູ້ ກັບກ່ອນເດີ ຢູ່ດີມີແຮງ. ເຮັດອອກມາແລ້ວກໍຖືວ່າໂອເຄເນາະ ເພາະວ່າຫຼາຍໆຄົນກໍຖືວ່ານີ້ແຫຼະ ຄອມເມັນເຂົ້າມາວ່າຢາກໃຫ້ບ່າວແອນນີ້ເຈາະອັນນີ້ໃຫ້ແດ່ ກໍຄືໂຕນີ້ນະ ບ່າວໂອລິເພິ່ນວ່າເພິ່ນຊິເອົາມາເຈາະໃຫ້ມື້ອື່ນເນາະ ພີ່ນ້ອງ ເອົາມາເຈາະໃຫ້ມື້ອື່ນ ເອົາມາເຈາະໃຫ້ມື້ອື່ນໂຕນີ້ຮະ. ເອົາ ກໍປະມານນີ້ແຫຼະ ພີ່ນ້ອງເອີຍ ບ່າວແອນກໍໄດ້ ກະນີ້ແຫຼະ ອັບເດດລອບໆ ແລ້ວກະສ່ວນໂຕນີ້ເນາະ ພີ່ນ້ອງ ກະຈະເອົາມາໃສ່ ກະຈະໄລ່ຄ່າສ້າງໂຕທີ່ເພິ່ນມາເທພື້ນເນາະ ພີ່ນ້ອງເນາະ ເພາະວ່າຊິໃສ່ແປ້ນລົມກ່ອນ ແລ້ວທີນີ້ເຮົາຊິຕອກອັນຕະປູໃສ່ ແລ້ວມັນຊິຄອນຫັ້ນນະ ເພາະວ່າສ້າງເກົ່າໆເພິ່ນເຮັດນະ ໄລ່ຮອດຕານີ້ເນາະ ພີ່ນ້ອງ ໄລ່ຮອດຕານີ້ ແລ້ວມັນບໍ່ໄດ້ສາກ ມັນບໍ່ໄດ້ສາກ ແລ້ວເພິ່ນກໍເລີຍວ່າເອົາຍວງອອກມານີ້ຫັ້ນແຫຼະເນາະ. ເພາະວ່າສ້າງອັນນີ້ກໍຖືວ່າໂອເຄນະ ພີ່ນ້ອງ ເຮັດກໍຖືວ່າລວດເລັວ. ກ່ອນຊິອະທິບາຍກໍບໍ່ຢາກໃຫ້ FC ເຂົ້າໃຈຜິດວ່າ ໂອ້ ເປັນຫຍັງຄືເປັນແບບຊີ້ຫັ້ນແຫຼະເນາະ ພີ່ນ້ອງເນາະ. ເອົາ ກໍປະມານນີ້ແຫຼະ ພີ່ນ້ອງເອີຍ ບ່າວແອນກໍຖືວ່າຄ່ຳພໍສົມຄວນແລ້ວ ກໍຊິກັບບ້ານກັບຊ່ອງຄືກັນແຫຼະບາດນີ້. ຖືວ່າເວລາກໍຄ່ອຍຄ່ຳລົງແລງແລ້ວໃດ໋ ພີ່ນ້ອງເອີຍ. ເອົາ ກະຊັ້ນ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີ ພີ່ນ້ອງເອີຍ ກໍຈະຂໍໂຕຈົບຄລິບກ່ອນ ກໍມີແຕ່ວ່າໄວ້ພໍ້ກັນຄລິບໜ້າຄລິບໃນພຸ້ນແຫຼະ EP ໜ້າ EP ໃນກໍຈັ່ງວ່າກັນໃໝ່ເນາະ. ແຕ່ສຳລັບ EP ນີ້ຈົບຄລິບກ່ອນ ພີ່ນ້ອງ ຢູ່ດີມີແຮງເບິດສູ່ຄູ່ສູ່ຄົນ.